ສະບາຍດີທຸກຄົນເນາະ ມາພົບກັບບ່າວທອງອີກແລ້ວເນາະ. ມື້ນີ້ຊິມາເບິ່ງບັນຍາກາດແຖວບ້ານດົງນາໂຊກເນາະ ມັນວ່າມີການກໍ່ສ້າງຢູ່ຊອຍໜຶ່ງເນາະ ມີຊອຍໜຶ່ງເນາະ ມັນວ່າມີການກໍ່ສ້າງເປັນອັນນ່າ ສ້າງເຄື່ອງສ້າງຫຍັງນີ້ແຫຼະ ແຕ່ເຮົາບໍ່ເຄີຍໄປຈັກເທື່ອ ພາໄປເບິ່ງມັນມີແທ້ບໍ່. ຕອນນີ້ເຮົາຢູ່ແຖວດົງນາໂຊກເໜືອນີ້ນະ ຍາມແລງເນາະ ວ່າຊອຍເຂົ້າມັນຈະເປັນຊອຍທາງນັ້ນເນາະ. ດຽວເຮົາຊິເຂົ້າໄປເບິ່ງວ່າມັນມີແທ້ບໍ່. Let's go. ວ່າມີການກໍ່ສ້າງ ດຽວເຮົາຊິເຂົ້າໄປ. ຊອຍນີ້ປູຄອນກຣີດຮຽບຮ້ອຍເນາະ. ໂອ້ ເພິ່ນຊິມີການກໍ່ສ້າງແລ້ວເນາະ ທາງຫຼັງເຫັນລົດເຄນເນາະ. ນີ້ຊິເປັນບໍລິສັດ ໂອ້ ທາງດ້ານໃນນີ້ມີການກໍ່ສ້າງແລ້ວເນາະ ເປັນຕຶກເນາະ ຕຶກເປັນສ້າງເຄື່ອງ. ໂອ້ ເຫັນບໍ່ທຸກຄົນ ເປັນສ້າງເຄື່ອງແບບນີ້ເນາະ ຂົນສົ່ງເນາະ. ອັນນີ້ໜ້າຊິເປັນຫ້ອງແຖວໃຫ້ພະນັກງານເຮັດວຽກຢູ່ໂຮງງານ ຫຼືວ່າບໍລິສັດຂົນສົ່ງທີ່ວ່ານັ້ນ ເພາະວ່າທາງໃນຍັງມີອີກເນາະ. ດຽວເຮົາຊິເຂົ້າໄປເບິ່ງທາງໃນເນາະ ທາງອາດຊິຫຼາຍໜ້ອຍໜຶ່ງເນາະ ທາງ ເພາະວ່າເພິ່ນເຮັດກໍ່ສ້າງທາງດ້ານໃນເນາະ. ນີ້ເປັນ ໂອ້ ເຮົາຊິໄປຊອຍຕົວນີ້ເນາະ ເຂດດົງນາໂຊກເນາະ. ອັນນີ້ຊອຍເຂົ້າໄປໜ້ອຍ ວ່າມີການກໍ່ສ້າງ ເຮົາຊິໄປເບິ່ງຢູ່ແຖວໃດເນາະ. ໂອ້ ໄປທາງນັ້ນ ເຂົາໃຫ້ລົດຈັກຜ່ານແລ້ວຫວາ ຕອນນີ້ ໄດ້ແລ້ວຫວາ. ດຽວເຮົາຊິຂີ່ລົດເຂົ້າໄປໃນເບິ່ງເນາະ ເບິ່ງຕົວນີ້ ຫຼັງຈາກເພິ່ນສ້າງແລ້ວ ເພິ່ນກໍຊິປູຄອນກຣີດແບບນີ້ເນາະ ປູຈົນອອກຊອດໃສ່ໂຕພຸ້ນເລີຍເນາະ ເພາະວ່າເພິ່ນເຮັດຍັງບໍ່ທັນແລ້ວເນາະ. ອໍ ຕົວນີ້ຊິເປັນຫ້ອງແຖວເນາະ ຕົວນີ້ເນາະ. ເສັ້ນທາງນີ້ ເສັ້ນທາງເຮັດຫ້ອງແຖວຕົວນີ້. ແຖວເປີດໃໝ່ເນາະ. ດຽວເຮົາຊິໄປເບິ່ງເສັ້ນທາງຕົວນີ້ມັນຊອດແຖວໃດເນາະ. ໂອ້ ຫ້ອງແຖວເປີດໃໝ່ຍັງບໍ່ທັນແລ້ວເນາະ ສ້າງໃໝ່. ກໍເປັນຫ້ອງແຖວທີ່ ແຖວຫຼາຍ ຫຼາຍເນາະ ແຕ່ວ່າໜ້າຊິຫຼາຍຫຼັງຢູ່ເນາະ. ທາງຕັນບໍ່ນີ້ ອັນນີ້ເປັນຫ້ອງແຖວກັນ ແຖວຍັງບໍ່ທັນເປີດເນາະນີ້. ໂອ້ ທາງຕັນບໍ່? ໂອ້ ອັນນີ້ເປັນຫ້ອງແຖວເນາະ. ບໍ່ມີ ທາງນີ້ບໍ່ມີທາງຊອດໄປພຸ້ນຫວາ? ທາງຕັນຫວາ? ໂອ້ຍ ໂອ້ ຫ້ອງແຖວກວ້າງ. ອັນນີ້ຊິເປັນຫ້ອງແຖວ. ແລ້ວເຮົາກໍຖອຍລົດອອກມາເນາະ. ຖອຍລົດອອກມາແລ້ວກຽມອອກໄປອີກເສັ້ນທາງໜຶ່ງ ເພາະວ່າທາງມັນຕັນເນາະ ເຮົາຊິໄດ້ກັບໄປທາງເກົ່າເນາະ ເພາະວ່າທາງມັນຕັນເນາະ ເຮົາຊິໄດ້ກັບໄປທາງເກົ່າ ຂີ່ລົດອອກໄປເນາະ. ເຮົາຊິໄປທາງນັ້ນກໍບໍ່ໄດ້ເນາະ ທາງນັ້ນກໍຈະເປັນສາງຄືກັນເນາະ ເປັນສາງ ແລ້ວກໍເປັນ ອັນນ່າ ຫ້ອງແຖວເນາະ ເປັນຫ້ອງແຖວຍາວໆແບບນີ້ເນາະ ມີຫຼາຍຕຶກເນາະ. ແລ້ວເຮົາກໍມາຮອດອີກເສັ້ນທາງໜຶ່ງແລ້ວເນາະ ເຮົາກໍຊິຂີ່ລົດໄປ ຂີ່ລົດໄປຕາມເສັ້ນທາງນີ້ເລີຍເນາະ ເພາະວ່າເສັ້ນທາງນີ້ທາງໜ້າກໍຊິມີການກໍ່ສ້າງຄືກັນ ເປັນ ອັນນ່າ ສາງຄືກັນເນາະ ດຽວຊິໃຫ້ໄປເບິ່ງນຳກັນເນາະ. Let's go. ມີເສັ້ນທາງໜຶ່ງທີ່ເປັນ ອັນນ່າ ຫ້ອງແຖວເນາະ ແຕ່ເຮົາໂຕເມື່ອກີ້ເນາະ ອັນນີ້ເຮົາມາທາງມີສາງເຄື່ອງ ສາງເຄື່ອງ ສາງແລ້ວກໍເປັນຫ້ອງ ເຫັນບໍ່ທຸກຄົນ? ອັນນີ້ແມ່ນປະຕູ ປະຕູເຂົ້າປະຕູອອກ ຕົວນີ້ເປັນສາງຢູ່ຕິດທາງໃຫຍ່ແລ້ວເນາະ. ດຽວເຮົາຊິຂີ່ໄປເບິ່ງທາງນີ້ເນາະ ທາງອາດຊິບໍ່ດີປານໃດເນາະ ທາງນີ້. ດຽວເຮົາກໍຢາກຮູ້ວ່າມັນສາງເພິ່ນນີ້ ມັນເຮັດໄປຮອດຈຸດໃດເນາະ ເພາະວ່າມັນຍາວອີ່ຫຼີເນາະ. ອັນນີ້ຄືຊິແລ້ວແລ້ວເນາະ ຕົວນີ້ນະຄືຊິແລ້ວແລ້ວເນາະ ຊິແລ້ວແລ້ວ. ຊິເອົາແບບນີ້ເລີຍເນາະ. ທາງຫຼາຍແດ່ເດີ ທາງເນາະ ຕາມແຜນເພິ່ນເນາະ ກໍຊິເຮັດສາງຮຽບຮ້ອຍແລ້ວ ບໍ່ມີລົດທຸກໜັກແລ້ວ ກໍຊິເຮັດທາງປູຄອນກຣີດເນາະ ເຮັດທາງ ຖ້າເພິ່ນປູຄອນກຣີດແລ້ວ ບັດນີ້ສ້າງເຂື່ອນແລ້ວ ມັນຊິເຮັດໃຫ້ທາງ ເຫັນບໍ່ທຸກຄົນ ມັນຍາວສ່ຳໃດ 2-3 ກິໂລພຸ້ນ ສ້າງຕິດໆ ຕິດໆກັນ. ອັນນີ້ທາງດ້ານຫຼັງເນາະ ຝັ່ງນັ້ນເປັນທາງໃຫຍ່ເລີຍເນາະ. ຍັງບໍ່ສຸດເທົ່ານັ້ນນີ້ນະ ຕໍ່ ເຮົາໄປພຸ້ນເນາະ. ທາງຍ່າງກໍໄວນຳ ໄດ້ເລາະ ຍ່າງໄປໄກເກີນເນາະ. ຕົວນີ້ກຳລັງລົງເສົາເຂັມເນາະ. ແລ້ວ ຫຼັງຄາແລ້ວນະ ໂອ້ ແລ້ວແຕ່ຍັງປັບປຸງທາງດ້ານໃນຕ່າງໆ ຈະມີປັບປຸງ ໂອ້ ສ້າງກ່ອນເລີຍ ອັນນັ້ນເປັນທາງໃຫຍ່ເນາະ ອັນນີ້ເນາະ. ເປັນສາງທີ່ຍາວ ຍາວທີ່ສຸດໃນເຂດເມືອງໂຂງເນາະ ສາງໃໝ່ເນາະ. ອັນນີ້ແມ່ນເຮົາເຂົ້າມາທາງດ້ານຫຼັງ ອັນນີ້ສາງ ຢາກໃຫ້ເຮົາໄປຖ່າຍຢູ່ໃດ ບອກເນາະ ທາງໃດລະ ອັນນີ້ ຢາມ. ດຽວເຮົາຈະພາໄປເບິ່ງທາງດ້ານໜ້າດູ ພາໄປເບິ່ງດ້ານໜ້າ ດຽວໄປ ນີ້ທາງດ້ານໜ້າເນາະ. ພວກນັ້ນກໍກຳລັງຖົມດິນເນາະ ຊິເປັນບໍລິສັດອັນນ່າ 885599 ນີ້ເນາະ ເປັນບໍລິສັດນີ້ເນາະ ເປັນຜູ້ສ້າງນີ້ເນາະ ເຫັນບໍ່? ບາງຈຸດກໍແລ້ວແລ້ວເນາະ. ນີ້ຄົນງານເພິ່ນຢູ່ເນາະ. ເຮົາຊິພໍສ່ຳນີ້ເນາະ ຂໍຂອບໃຈ.